ກາບສະບາຍດີເພື່ອນໆທຸກຄົນຊາວເຟສບຸກເນາະ, ມື້ນີ້ກໍພົບກັບຂ້າພະເຈົ້າເຊັ່ນເຄີຍ ບິກໃຫຍ່ ສີຫາລາ. ມື້ນີ້ຊິມາເວົ້າຮອດເລື່ອງການກິນເຫຼົ້າກິນເບຍເກັ່ງເນາະ. ຄຳວ່າກິນເບຍເກັ່ງຫັ້ນມັນຄືອີ່ຫຍັງ? ບໍ່ແມ່ນວ່າຊິກິນທຸກມື້ນະ, ເອະອະໜ້ອຍໜຶ່ງກໍກິນ, ມັນບໍ່ໄດ້ກິນຕະຫຼອດນະ. ກິນເຫຼົ້າກິນເບຍຫັ້ນນະ, ກູກໍເຫັນແຕ່ຊຸມໝູ່ກູຫັ້ນແຫຼະ ທີ່ແບບວ່າ ກູກິນເຫຼົ້າເກັ່ງ ກູກິນເບຍເກັ່ງ, ແບບວ່າກິນຈັກຊຸດ ກິນຈັກປ້ອງກໍບໍ່ເມົາຈັກເທື່ອ. ກູຄໍແຂງ ກິນຈັ່ງໃດກໍບໍ່ນອກ, ຊວນໝູ່ຜູ້ນັ້ນ ຊວນຜູ້ນັ້ນ ແລະຜູ້ນີ້ຢູ່. ຄືກູເຂົ້າໃຈ, ແຕ່ມຶງຫັ້ນນະ ກໍໜ້າຊິຮັບຜິດຊອບ. ແຕ່ວ່າການກິນເຫຼົ້າກິນເບຍເກັ່ງຫັ້ນ ຄືອີ່ຫຍັງຮູ້ບໍ່? ຄືກິນແລ້ວມຶງຕ້ອງໄປເຮັດວຽກໄດ້ ໄປຮຽນໜັງສືໄດ້ ໄປເຮັດງານໄດ້, ບໍ່ແມ່ນແບບວ່າ ເອົາອີກແລ້ວ ບັກຫ່າມັນຄືມາຮຽນສວຍແທ້, ບາງທີກໍບໍ່ມາເລີຍຫັ້ນນະ. ແນວນີ້ມັນກໍບໍ່ໄຫວເດ້ໝູ່. ແມ່ນຈັ່ງໃດ ຄືກູເປັນຫ່ວງຫັ້ນນະ, ກິນເຫຼົ້າເກັ່ງ ກິນເບຍເກັ່ງຫັ້ນນະ, ມັນຕ້ອງໄປເຮັດວຽກໄດ້ ຫຼືວ່າຕ້ອງໄປຮຽນໄດ້, ເຂົາຈັ່ງເອີ້ນວ່າກິນເຫຼົ້າເກັ່ງ. ບໍ່ແມ່ນແບບວ່າ ມື້ນີ້ຄ່ຳເລີຍ ຫາກິນເຫຼົ້າກິນເບຍປະ, ຕື່ນເຊົ້າມາເມົາ ລຸກບໍ່ໄດ້ ເມົາຄ້າງ, ບໍ່ສ້າງວຽກ ສຽກດາກອີ່ສັງ, ເຮັດຈັ່ງຊີ້ມັນຊິໄດ້ບໍ່ວະ? ກູວ່າມັນບໍ່ເຂົ້າທ່າ, ຈັ່ງຊີ້ເຂົາບໍ່ເອີ້ນວ່າກິນເຫຼົ້າກິນເບຍເກັ່ງດອກ. ກິນເຫຼົ້າກິນເບຍເກັ່ງຫັ້ນນະ ຄືກິນແລ້ວຕ້ອງໄປເຮັດວຽກໄດ້, ຈັ່ງຊີ້ສຸດຍອດ ກູວ່າ. ກິນຮອດ 1 ໂມງ 2 ໂມງ ຕື່ນເຊົ້າມາ 7 ໂມງ ອາບນ້ຳໄປໂຮງຮຽນ ໄປເຮັດວຽກຕໍ່, ອັນນີ້ກູນັບຖືອີ່ຫຼີ ສຸດຍອດ ຄັນກິນແລ້ວເປັນແບບນີ້ຫັ້ນນະ. ອັນນີ້ຈັກແມ່ນອີ່ສັງ, ຍາມກິນຫັ້ນເປັນຕາຢ້ານ ບັດຍາມເມືອບ້ານຫັ້ນນະ ເປັນຕາອີ່ຕົນວ່າອີ່ຫຼີ ສະໝູສະໝາ. ມຶງຍາກຜູ້ນັ້ນຜູ້ນີ້ຢູ່ນະ, ໂອ້ຍ ຊິເອົາໄປສົ່ງກູແດ່ນະ ກູເມົາ ກູຂັບລົດບໍ່ໄດ້. ອັນນີ້ເຂົາເອີ້ນວ່າເປັນພາລະຂອງຄົນອື່ນ. ຍາມກິນຫັ້ນນະ ມຶງຍັງມາໄດ້, ບັດຍາມເມົາ ມຶງເປັນຫຍັງມຶງຊິເມືອບໍ່ໄດ້? ປານນັ້ນມຶງຊວນຜູ້ນັ້ນຜູ້ນີ້ໄປກິນ, ບັດມຶງຊິເມືອເຮືອນຫັ້ນນະ ມຶງເມືອບໍ່ໄດ້. ມັນແບບນີ້ມັນໝາຍຄວາມວ່າຈັ່ງໃດວະ? ອັນນີ້ກູວ່າຍັງບໍ່ປານໃດເດີ, ແຕ່ມັນຊິມີອີກຊຸມໜຶ່ງຫັ້ນນະ, ຊຸມທີ່ແບບຢາກແດກແຕ່ບໍ່ຢາກເສຍເງິນ. ອັນນີ້ແຮງຈັງບັກສັງ, ໂອ້ຍ ເງິນມັນບໍ່ອອກ ແຕ່ວ່າມັນເມົາກວ່າໝູ່. ເມົາ ກູເມົາ, ໂອ້ ໂຄດພໍ່ໂຄດແມ່ມຶງເອີຍ, ເງິນມຶງບໍ່ເສຍຈັກກີບ ແຕ່ວ່າມຶງເມົາກວ່າໝູ່. ປານນັ້ນມຶງຍັງຍາກໝູ່ ໃຫ້ໝູ່ໄປຮັບໄປສົ່ງມຶງອີກ. ມີໃຜມີໝູ່ແບບນີ້ບໍ່? ແທັກມາໃຫ້ກູເບິ່ງເບິ່ງ, ກູຢາກເບິ່ງໜ້າ.